ເຈົ້າໜ້າທີ່ ປກສ ແຂວງວຽງຈັນ ໄດ້ຈັບກຸມຜູ້ຄ້າຢາເສບຕິດຈຳນວນ 13 ຄົນ ແລະ ມີສາມຄົນເປັນຄົນໄທ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຈັບກຸມຜູ້ຄ້າຢາເສບຕິດ ທີ່ວ່າເຈົ້າໜ້າທີ່ລວບໄດ້ ຖືວ່າເປັນຂະບວນການໃຫຍ່ເນາະ 13 ຄົນ ແລ້ວກໍມີຄົນໄທຮ່ວມຂະບວນການດັ່ງກ່າວສາມຄົນເນາະ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈຄວາມສະຫງົບ ຄືເປັນແຟນເພຈຂອງເຈົ້າໜ້າທີ່. ປກສ ແຂວງວຽງຈັນ ລາຍງານໃນວັນທີ 23 ຕຸລາ ປີ 2025 ຜ່ານມານີ້ວ່າ ພະແນກຕຳຫຼວດສະກັດກັ້ນ ແລະ ກະຕ້ານຢາເສບຕິດຂອງ ປກສ ແຂວງວຽງຈັນ ໄດ້ມ້າງເປົ້າໝາຍຄະດີ ກໍຄືຄ້າຂາຍຢາເສບຕິດ ແລະ ກະໃບກະທ່ອມ ໄດ້ 13 ຄົນ ພ້ອມຂອງກາງ ກໍຄື 905.8 ກິໂລກຣາມ ແລະ ກະຢາດີໄອ ກໍຄື 6,094 ຂວດ ແລະ ຢາສູບໄຟຟ້າ ກໍຄື 333 ອັນ. ພ້ອມນຳຕົວພວກກ່ຽວມາທຳການສືບສວນສອບສວນຂະຫຍາຍຜົນຕໍ່ໄປ. ໃນວັນທີ 14 ຕຸລາ ປີ 2025 ສາມາດກັກເປົ້າໝາຍໄດ້ໜຶ່ງຄົນ ກໍຄືທ້າວອະນຸສິດ ອາຍຸ 26 ປີ ອາຊີບກຳມະກອນຢູ່ບ້ານໂພນສະຫວັດເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມຂອງກາງເປັນໃບກະທ່ອມ 29.5 ກິໂລກຣາມ, ຢາດີໄອ 2,715 ແກ້ວ ຫຼືວ່າຂວດ ແລະ ກໍ ຂໍອະໄພ ກໍຄືຢາສູບໄຟຟ້າ 95 ອັນ ແລະ ຕໍ່ມາໃນວັນທີ 16 ຕຸລາ ປີ 2025 ໄດ້ກັກເປົ້າໝາຍໄດ້ສາມຄົນ. ຄົນທີໜຶ່ງ ທ້າວປະພົນ ອາຍຸ 44 ປີ ອາຊີບກຳມະກອນສັນຊາດໄທ ຢູ່ບ້ານສ່ຽວ ອຳເພີເບັນຈະລັກ ແລະ ກະຈັງຫວັດສີສະເກດ ແລະ ຄົນທີສອງ ກໍຄືທ້າວຄົມສັນ ອາຍຸ 45 ປີ ອາຊີບກຳມະກອນສັນຊາດໄທ ຢູ່ບ້ານໜອງແກງຊາດ ອຳເພີເຊກາ ຈັງຫວັດບຶງການ ແລະ ຄົນທີສາມ ກໍຄືນາງ ອໍລະການ ອາຍຸ 33 ປີ ອາຊີບກຳມະກອນສັນຊາດໄທ ຢູ່ບ້ານສ່ຽວ ອຳເພີເບັນຈະລັກ ຈັງຫວັດສີສະເກດ ພ້ອມດ້ວຍຂອງກາງເປັນໃບກະທ່ອມນ້ຳໜັກ 75 ກິໂລກຣາມ. ທັງສາມຄົນແມ່ນຖືກກັກຕົວຢູ່ໃນຂອບເຂດບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມາທຳການສືບສວນສອບສວນຂະຫຍາຍຜົນຕໍ່ໄປ. ຕໍ່ມາໃນວັນທີ 18 ຕຸລາ ປີ 2025 ໄດ້ກັກຕົວເປົ້າໝາຍໄດ້ອີກໜຶ່ງຄົນ ກໍຄືນາງ ຈຸລະສັກ ອາຍຸ 39 ປີ ອາຊີບຄ້າຂາຍຢູ່ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພ້ອມດ້ວຍຂອງກາງເປັນໃບກະທ່ອມ 100 ກິໂລກຣາມ ແລະ ຕໍ່ມາໃນວັນທີ 21 ຕຸລາ ປີ 2025 ໄດ້ກັກຕົວເປົ້າໝາຍໄດ້ຕື່ມຫົກຄົນ. ຄົນທີໜຶ່ງ ກໍຄືທ້າວ ສົມວັນດີ ອາຍຸ 23 ປີ ອາຊີບກຳມະກອນຢູ່ບ້ານໂພຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ຄົນທີສອງ ກໍຄືທ້າວ ບຸນທະວີ ອາຍຸ 22 ປີ ອາຊີບກຳມະກອນຢູ່ບ້ານໂນນແສງຈັນ ເມືອງໄຊທານີ ນະຄອນຫຼວງວຽງຈັນ. ທັງສອງຄົນມີຂອງກາງເປັນໃບກະທ່ອມ 180 ກິໂລກຣາມ ແລະ ຄົນທີສາມ ກໍຄືທ້າວ ວັນນະລິດ ອາຍຸ 29 ປີ ອາຊີບກຳມະກອນຢູ່ບ້ານໂຊກນ້ອຍ ເມືອງໄຊທານີ ນະຄອນຫຼວງວຽງຈັນ ພ້ອມດ້ວຍຂອງກາງເປັນໃບກະທ່ອມນ້ຳໜັກ 120 ກິໂລກຣາມ ແລະ ຄົນທີສີ່ ກໍຄືນາງ ໄມອອນ ອາຍຸ 32 ປີ ອາຊີບຄ້າຂາຍຢູ່ບ້ານໂພນເມືອງນ້ອຍ ເມືອງຄຳເກີດ ແຂວງບໍລິຄຳໄຊ ພ້ອມດ້ວຍຂອງກາງເປັນໃບກະທ່ອມໜັກ 120 ກິໂລກຣາມ ແລະ ຢາດີໄອ 1,000 ຂວດ ແລະ ຄົນທີຫ້າ ກໍຄືທ້າວ ທຳວັນ ອາຍຸ 21 ປີ ອາຊີບນັກສຶກສາຢູ່ບ້ານສີຊົມຊື່ນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມດ້ວຍຂອງກາງເປັນໃບກະທ່ອມນ້ຳໜັກ 120 ກິໂລກຣາມ ແລະ ຄົນທີຫົກ ກໍຄືທ້າວ ພອນປະເສີດ ອາຍຸ 25 ປີ ອາຊີບກຳມະກອນຢູ່ບ້ານດອນຊິງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມດ້ວຍຂອງກາງເປັນໃບກະທ່ອມ 120 ກິໂລກຣາມ ແລະ ຕໍ່ມາອີກໃນວັນທີ 22 ຕຸລາ ປີ 2025 ໄດ້ກັກເປົ້າໝາຍເພີ່ມສອງຄົນ. ຄົນທີໜຶ່ງ ນາງ ອໍລະພັນ ອາຍຸ 35 ປີ ອາຊີບກຳມະກອນຢູ່ບ້ານນາສາງໄພ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ຕໍ່ມາກະກັກຕົວໄດ້ອີກ ໃນວັນທີ 23 ຕຸລາ ປີ 2025 ໄດ້ກັກຜູ້ຕ້ອງຫາໄດ້ອີກໜຶ່ງຄົນ ກໍຄືທ້າວ ທະນົງໄຊ ພ້ອມດ້ວຍຂອງກາງໃບກະທ່ອມນ້ຳໜັກ 300 ກຣາມ, ຢາດີໄອ ສີ່ຂວດ ຢູ່ບ້ານໂພນສະຫວັດ ເມືອງໂພນໂຮງ ແຂວງວຽງຈັນ ແລະ ນາງ ດີດາ ອາຍຸ 17 ປີ ຢູ່ບ້ານນາສາງໄພ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທັງສອງຄົນມີຂອງກາງເປັນໃບກະທ່ອມ 41 ກິໂລກຣາມ ແລະ ຢາດີໄອ 3,375 ແກ້ວ ແລະ ຢາສູບໄຟຟ້າ 238 ອັນ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ຕຳຫຼວດກຳລັງດຳເນີນການຕາມລະບຽບກົດໝາຍຂອງ ສປປ ລາວ ຕໍ່ໄປ. ອັນນີ້ຄືເປັນຜົນງານຂອງເຈົ້າໜ້າທີ່ ຖືວ່າເຮັດເປັນຂະບວນການໃຫຍ່ ແລະ ກະກະຈາຍໄປເກືອບວ່າທົ່ວປະເທດເນາະ, ກໍຄືມີຫຼາຍຈຸດ ແຕ່ວ່າເປັນເຄືອຂ່າຍດຽວກັນ ເລື່ອງຂອງການຈຳໜ່າຍໃບກະທ່ອມ, ຢາດີໄອ ແລະ ກະຢາສູບໄຟຟ້າ ຖືວ່າເປັນຂະບວນການໃຫຍ່ເນາະ ແລະ ກະມີຄົນໄທຮ່ວມນຳສາມຄົນ ໜ້າຈະເປັນຕົວການທີ່ເປັນຄົນຈັດຊື້ ຈັດຫາເລື່ອງຂອງຢາດີໄອ ແລະ ກະເປັນໃບກະທ່ອມທີ່ວ່າຢູ່ທາງຝັ່ງໄທ ໜ້າຈະເປັນຄົນນຳເຂົ້າເນາະ ເພາະວ່າສ່ວນໃຫຍ່ໃບກະທ່ອມໃນບ້ານເຮົາກໍຄືນຳເຂົ້າຈາກປະເທດໄທເປັນຫຼັກຢູ່ແລ້ວ. ນີ້ເປັນຜົນງານຂອງເຈົ້າໜ້າທີ່ເນາະ ກໍຕ້ອງໄດ້ຊົມເຊີຍວ່າເພິ່ນເອົາໃຈ ໃສ່ໃນການສືບຫາຂະບວນການທີ່ຢູ່ຫຼາຍບ່ອນເນາະ ແຕ່ວ່າສາມາດທີ່ຈະຈັບກຸມໄດ້ ເພາະວ່າພວກເຂົາເປັນຂະບວນດຽວກັນ ກໍຄືຂະບວນການດຽວກັນ ກໍຄືຮັບສິນຄ້າຈາກບ່ອນດຽວກັນ. ແຕ່ໃນເນື້ອໃນຂອງຂ່າວຍັງບໍ່ມີການລາຍງານເລື່ອງຂອງມູນຄ່າທີ່ເປັນເງິນເນາະ ກໍຄືຍັງບໍ່ທັນໄດ້ຕີລາຄາທີ່ເປັນເງິນວ່າມັນຖືກມູນຄ່າເທົ່າໃດເນາະ ແຕ່ວ່າຂອງກາງກໍຄ່ອນຂ້າງທີ່ຈະຫຼາຍສົມຄວນຢູ່ ແຕ່ວ່າມີການກະຈາຍກັນໄປແຕ່ລະເຂດແຕ່ລະຈຸດ ເພື່ອໃຫ້ມັນເຂົ້າເຖິງຜູ້ບໍລິໂພກໄດ້ງ່າຍຂຶ້ນເນາະ. ແລະ ບາດນີ້ມາເບິ່ງອີກໜຶ່ງຂ່າວກ່ຽວຂ້ອງກັບຢາເສບຕິດຄືເກົ່າ ຖືວ່າເປັນກະແສສຳລັບຄົນຕ່າງປະເທດທີ່ວ່າມັກເຂົ້າມາຂົນເອົາຢາທີ່ເປັນຢາເສບຕິດຢູ່ໃນບ້ານເຮົາອອກໄປ ໂດຍສະເພາະຄົນທີ່ມີອາຍຸໜ້ອຍໜຶ່ງທີ່ວ່າຢູ່ຕ່າງປະເທດເຂົ້າມາທ່ອງທ່ຽວໃນລາວ ເວລາອອກໄປກໍຈະເອົາຢາເສບຕິດໄປພ້ອມ ແລະ ທີ່ສຳຄັນກໍຄືຂົນຜ່ານດ່ານສາກົນ ໂດຍສະເພາະສະໜາມບິນສາກົນວັດໄຕ ຢູ່ໃນຂອບເຂດນະຄອນຫຼວງວຽງຈັນ. ກໍຄືເຈົ້າໜ້າທີ່ກວດພົບ ແລະ ກໍຍຶດເຮໂຣອິນ 8 ກິໂລກຣາມ ໃນຊອງເຄື່ອງປຸງອາຫານຢູ່ສະໜາມບິນສາກົນວັດໄຕ. ກະຊວງການເງິນໄດ້ລາຍງານໃນວັນທີ 27 ຕຸລາ ປີ 2025 ເວລາ 11 ໂມງ 30 ນາທີ ເຈົ້າໜ້າທີ່ພາສີພະແນກສືບສວນສອບສວນ ແລະ ກໍປາບປາມການຄ້າຂາຍເຖື່ອນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານສາກົນສະໜາມບິນວັດໄຕ ແລະ ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກສເຣຂອງສະໜາມບິນວັດໄຕ ອາຄານສາກົນ ໄດ້ກວດກາກະເປົາເດີນທາງຂອງຄົນສັນຊາດໄຕ້ຫວັນ ອາຍຸ 28 ປີ ເປັນເພດຊາຍໜຶ່ງຄົນ ທີ່ສົງໄສວ່າມີສານເສບຕິດຊຸກເຊື່ອງດ້ານໃນກະເປົາເດີນທາງ. ຜ່ານການກວດກາຕົວຈິງພົບເຫັນຢາເສບຕິດປະເພດເຮໂຣອິນ ນ້ຳໜັກລວມກໍຄື 8 ກິໂລກຣາມ ທີ່ໄດ້ຊຸກເຊື່ອງໃສ່ໃນຊອງເຄື່ອງປຸງອາຫານຢູ່ໃນກະເປົາເດີນທາງ ທີ່ຈະເດີນທາງອອກໄປປະເທດໄຕ້ຫວັນ. ດັ່ງນັ້ນ ເຈົ້າໜ້າທີ່ພາສີຈຶ່ງໄດ້ສືບສວນສອບສວນເອົາຄຳໃຫ້ການເບື້ອງຕົ້ນ ພ້ອມທັງເຮັດບົດບັນທຶກເລື່ອງຂອງການຍຶດຂອງກາງ, ສົ່ງມອບຄະດີດັ່ງກ່າວ ທັງຂອງກາງ ແລະ ຜູ້ຕ້ອງຫາ ມອບໃຫ້ກັບເຈົ້າໜ້າທີ່ຕຳຫຼວດກົມຕຳຫຼວດສະກັດກັ້ນ ແລະ ກະຕ້ານຢາເສບຕິດ ເພື່ອທີ່ຈະນຳໄປດຳເນີນຄະດີຕາມລະບຽບກົດໝາຍຂອງ ສປປ ລາວ ຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງການຈັບກຸມຜູ້ທີ່ວ່າລັກລອບຂົນຢາເສບຕິດທີ່ຈະອອກຈາກ ສປປ ລາວ ແລ້ວກໍຈະເດີນທາງໄປປະເທດໄຕ້ຫວັນເນາະ. ເດືອນໜຶ່ງກໍຖືວ່າສອງ ຫຼື ສາມເທື່ອແລ້ວເນາະ ເພາະວ່າເຮົາກໍນຳສະເໜີໄປກ່ອນໜ້ານີ້ແດ່. ລັກລອບຂົນຢາເສບຕິດເນາະ ຜ່ານສະໜາມບິນສາກົນນີ້ຖືວ່າມີເລື້ອຍໆ ຄືເຮົາວ່າແຫຼະ ກ່ອນໜ້ານີ້ກໍນຳສະເໜີໄປກ່ອນແລ້ວເນາະ. ຈັກມັນມີຄ່ານິຍົມຫຍັງກໍບໍ່ຮູ້ໃນກຸ່ມຄົນຕ່າງຊາດທີ່ເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ ເວລາອອກໄປແລ້ວກະຈະເອົາຢາເສບຕິດໄປພ້ອມເນາະ ກໍຄືການຊຸກເຊື່ອງ ຂໍອະໄພ ກໍຄືການຊຸກເຊື່ອງ ຫຼືວ່າການອຳພາງ ສ່ວນໃຫຍ່ກໍຈະເຮັດລັກສະນະດຽວກັນ ກໍຄືຈະມີການຍັດໃສ່ກັບຜະລິດຕະພັນຕ່າງໆເນາະ ກໍຄືມີການດັດແປງສະພາບ ກໍຄືໜ້າຈະເອົາຜະລິດຕະພັນອອກ ແລ້ວກໍເອົາຢາເສບຕິດເຂົ້າໄປແທນເນາະ ກໍຄືພະຍາຍາມປົກປິດອຳພາງເພື່ອທີ່ຈະຕົບຕາເຈົ້າໜ້າທີ່ ແຕ່ວ່າສຸດທ້າຍກໍຄືໄປບໍ່ລອດ ເພາະວ່າເຈົ້າໜ້າທີ່ເພິ່ນກໍມີການແກະ ແລະ ກໍສຸ່ມກວດເນາະ ກໍຄືມີເຄື່ອງກວດຢາເສບຕິດ ທົດສອບເນາະວ່າມັນແມ່ນຢາເສບຕິດ ຫຼືວ່າແມ່ນອາຫານປົກກະຕິທົ່ວໄປ ແຕ່ສ່ວນໃຫຍ່ກໍຄືບໍ່ລອດເນາະ ເພາະວ່າມັນມີພະແນກເອັກສເຣທີ່ມັນສາມາດທີ່ຈະເຫັນສິ່ງຜິດປົກກະຕິທີ່ວ່າຢູ່ດ້ານໃນເນາະ. ອັນນີ້ກໍຄືອີກໜຶ່ງຜົນງານຂອງເຈົ້າໜ້າທີ່ທີ່ຢູ່ສະໜາມບິນສາກົນວັດໄຕ ໃນເລື່ອງຂອງການເຂັ້ມງວດ ໃນເລື່ອງຂອງການກວດກາເລື່ອງຂອງຜູ້ໂດຍສານທີ່ຈະອອກຈາກ ສປປ ລາວ ແລ້ວກໍເດີນທາງໄປປະເທດອື່ນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.